ລົ້ມແລ້ວນີ້ ລົ້ມລົງແລ້ວມັນບໍ່ເຫັນຖານນັ່ງເນາະ. ໂອ້ ຖານກໍລົ້ມຫັກນຳກັນເລີຍ. ມັນຫັກນຳກັນເລີຍ. ອໍ ກໍຄືພະນີ້ແຕ່ ພະແຕ່ສະໄໝບູຮານ ທຸກຄົນ ຊິອະທິບາຍໃໝ່ ກໍຄືແຕ່ສະໄໝກໍ່ທາດພະນົມຢູ່ຝັ່ງໄທ ແລະ ອຸປະກອນຊັບສິນຖືວ່າເຫຼືອມາແຕ່ພຸ້ນ ພໍ່ຍ່າ ແລ້ວມາສ້າງພະຢູ່ນີ້ ຢູ່ວັດດອນຕິວ ທຸກຄົນ ກໍຖືຊັບສົມບັດ ກໍເພິ່ນກໍໄດ້ຝັງຢູ່ໃນຖານພະນີ້. ໂດຍ ໂອ້ ຍັງເປັນຊົງຢູ່. ໂອ້ ອັນນີ້ກໍຊົງດຽວກັບທາດພະນົມເລີຍເນາະ. ເອົາ ກາບທັກທາຍສະບາຍດີ ຂໍຍິນດີເຂົ້າສູ່ຊ່ອງບ່າວລາວເງິນວິຖີຊາວບ້ານເຊັ່ນເກົ່າເຊັ່ນເດີມນະທຸກຄົນ. ກະມື້ນີ້ກະບ່າວກະຊິພາທຸກຄົນມາເຂດບ້ານນາຊາຍນະ ຫຼືວ່າບ້ານພະນອນດອນຕິວນະ. ເປົ້າໝາຍເຮົາກະຊິໄປບ້ານພະນອນ ບ້ານພະລົ້ມວ່າຊະ ກະຊິໄປເບິ່ງພະລົ້ມ ທີ່ບ່ອນທີ່ວ່າມີປະຫວັດສາດວ່າພະລົ້ມແຕ່ສະໄໝສົງຄາມໂລກພຸ້ນນະທຸກຄົນ. ກະຄືເຂົາຂຸດຄົ້ນເອົາພວກຄຳພວກຫຍັງນະ ແຖວພະທາດນະ ກະເລີຍລົ້ມ ເຂົາກະເລີຍວ່າຄົ້ນພົບສະໄໝໃໝ່ນະ ຄົ້ນພົບ ກະເລີຍຢາກໃຫ້ທຸກຄົນໄປເບິ່ງຄວາມເປັນມາຂອງພະນັ້ນວ່າເປັນຈັ່ງໃດນະ. ກະຄືໂຕນີ້ກະແມ່ນຂົວອູ່ທຸກຄົນ ຂົວອູ່ຂອງບ້ານນາຊາຍທຸກຄົນເອີຍ. ເດ້ ຕາພຸ້ນຊິເປັນຂົວຈົມ ໂຕນີ້ລະເພິ່ນຊິເອົາເຊືອກສະລິງຢູ່ໄດ້ມາຫ້ອຍເພິ່ນໃຫ້ທຸກຄົນເອີຍ. ຄວາມກວ້າງຂອງຂົວໂຕນີ້ກໍປະມານຢູ່ບໍ່ຕ່ຳກວ່າຢູ່ 50-60 ແມັດທຸກຄົນນະ ຖືວ່າກວ້າງພໍສົມຄວນນະ. ນີ້ສູງໄດ໋ ສູງປະມານຢູ່ 3-4 ແມັດໄດ້ນະທຸກຄົນ. ໂອ້ ກວ່າ 3 ແມັດ ປະມານ 6-7 ແມັດພຸ້ນແຫຼະທຸກຄົນ ຕາມເບິ່ງນີ້. ນີ້ ນ້ຳນີ້ໄຫຼມາແຕ່ພຸ້ນທຸກຄົນ ມີຂົວຈົມພ້ອມ ແຕ່ວ່າຄັນນ້ຳຫຼາຍໆນີ້ຖ້ວມໝົດເດ້ ພວກຂົວພວກນີ້ ຕາມສັງເກດພວກນີ້. ນີ້ຄັກ ແຕ່ວ່າເຊືອກສະລິງນີ້ກໍໝັ້ນຄົງທຸກຄົນເອີຍນະ. ກໍຄືເຮົາເດີນທາງໄປຜູ້ດຽວທຸກຄົນເດ້ ມື້ນີ້ ດ້ວຍລົດຈັກນະ ເດ້ ໄປຄົນດຽວ. ໄປ ກໍພາທຸກຄົນໄປຊົມນຳກັນເປັນໃດນັ້ນກະ ໄປ. ທຸກຄົນ ກະຖືວ່າມາຮອດວັດບ້ານພະນອນແລ້ວນະທຸກຄົນ. ກະຖືວ່າຂຶ້ນກັບບ້ານດອນຕິວເນາະ ອັນນີ້ເນາະ ຖືວ່າຂຶ້ນກັບເມືອງພະລານໄຊທຸກຄົນ. ກະຖືວ່າເດີນທາງມາຖືວ່າໄກເຕີບນະ ກະຢາກວ່າດົນແລ້ວແຫຼະທຸກຄົນ ຖືວ່າຫຼາຍປີຄືນຫຼັງແລ້ວ 10 ກວ່າປີແລ້ວວ່າຊະ ມາກະຖືວ່າ ການພັດທະນາກໍຖືວ່າບໍ່ຄືເກົ່າທຸກຄົນ ເລີ່ມຈະເລີນມາແລ້ວ. ເຮືອນຊານບ້ານຊ່ອງກໍຈະວ່າໃຫຍ່ກໍຫຼາຍແຖວນີ້ເນາະ. ກໍຖືວ່າມີເຈົ້າອາວາດເພິ່ນນີ້ຜູ້ໜຶ່ງເນາະ. ມີຈົວບໍ່ໃນບ້ານນີ້? ບໍ່ ບໍ່ມີ. ອໍ ບໍ່ມີເນາະ ມີແຕ່ເພິ່ນຢູ່. ມີແຕ່ເພິ່ນຢູ່ຜູ້ດຽວ. ໂດຍ ໂດຍ ກໍຊິຂໍອະນຸຍາດນິມົນໃຫ້ເພິ່ນພາໄປນະທຸກຄົນ. ວັດນີ້ກໍກວ້າງເດ້ທຸກຄົນເດ້. ອັນເຮັດຮົ້ວນີ້ເນາະ ຢູ່ພຸ້ນ ເຮັດຮົ້ວເນາະ. ໃສ? ວ່າຢູ່ໃນເຮັດຮົ້ວວັດບໍ່? ບໍ່ ພວກອັນນັ້ນຊິເອົາໄຟອອກຖຽງນາ ເຮັດເສົາໄຟ ຫຼັກໄຟ. ອໍ ອໍ ຕໍ່ໄຟແຕ່ເຮືອນອອກໄປນາເຂົາ. ອໍ ໃສ່ຫຼັກໄມ້ ໄມ້ເອົາແລ້ວເນາະ. ຫຼັກໄມ້. ໂອເຄ ເອົາ ໂດຍ ມາແຕ່ທາງພະລານຍ່າເລີຍ. ແມ່ນ ແຖວນາຊະຄຸ ນາຈະໄຕຢູ່ນະ. ມາຄັນໄຕ ມາຄັນໄຕ. ໂດຍ ໂດຍ ກະແມ່ນ ແຖວນາທູ ນາທອນ ແຖວນາ. ເອົາພະໄປຢູ່ຜູ້ໜຶ່ງ. ອໍ ເອົານຳຍາອິນ. ອໍ ໄປຢູ່ ເອົາຢູ່ນາແກ. ນາແກ. ໂອ້ ເອົາພະຢູ່ນາແກ. ເອົາພະຢູ່ນາແກໄປຢູ່ນາທູ. ອໍ ໂດຍ ໂດຍ ໂດຍ. ແລ້ວບຸນມື້ນີ້ ມື້ອື່ນນີ້. ໂດຍ ໂດຍ. ບຸນນາແກ ນາແກ ມື້ນີ້ແຫຼະຍ່າ. ໂດຍ ໂດຍ ມື້ອື່ນແລ້ວເນາະ ເພິ່ນກໍສົ່ງໄປ. ອໍ ເອົາພະຢູ່ນາແກ. ໂດຍ ໂດຍ ໂດຍ. ອໍ ອັນນີ້ກໍບໍ່ແມ່ນພະຢູ່ນັ້ນພໍນີ້. ໂດຍ. ພະຢູ່ເມືອງ. ຢູ່ ອໍ ນຳຍາທ່ານນິລັນຍາ. ໂດຍ. ອໍ ເພິ່ນສົ່ງມາພີ້. ແມ່ນ. ບັດນີ້ລະເພິ່ນຊິຍ້າຍໄປຢູ່ນາທູ. ບໍ່ ອັນນ່າ ພະຢູ່ ພະຢູ່ນາ ນາແກຕ່າງຫາກ. ອໍ ຄໍເດ້ ນາທູຄໍເດ້ ນາທູຄໍ. ໂດຍ ໂດຍ ໂດຍ. ຢູ່ວັດຍາທານກໍບໍ່ມີ ຜ້າ ບໍ່ມີເນາະ. ບໍ່ມີ ໂດຍ ວ່າເພິ່ນເອົານຳຍາອິນຢູ່ວັດນາແກໄປໃສ່ ໄປໃສ່. ໂດຍ ໂດຍ ຍ່າ ກໍຢາກຮູ້ຄວາມເປັນມາຂອງວັດພະນອນນີ້ ເລີ່ມຕົ້ນເອີ້ນວັດພະນອນນີ້. ວັດພະນອນເນາະ ຕັ້ງແຕ່ສະໄໝເກົ່າໆພຸ້ນແຫຼະ ຕັ້ງແຕ່ບູຮານພຸ້ນແຫຼະເນາະ. ໂດຍ ຍ່າ. ເພິ່ນມາເຮັດອັນນ່າ ທາດພະນົມ. ອໍ ທາດອັນນ່າຫຼວງ ເຫຼືອຊັບສິນຂອງພະ ອັນນ່າ ທາດຫຼວງ ແລ້ວກໍເພິ່ນມານີ້ ເພິ່ນມາກໍ່ອັນທາດ ພະໃຫຍ່ນີ້ ພະນົມນີ້. ໂດຍ. ແຕ່ກີ້ບໍ່ມີສາລາ ມີແຕ່ອັນນ່າ ໂຕເພິ່ນຫັ້ນ ຊັບສິນຢູ່ໃນອັນນ່າ ອັນນັ້ນເປັນເງິນເປັນນັ້ນນະ. ອໍ ຢູ່ໃນຖານ ອັນນັ້ນເພິ່ນຫັ້ນ ຢູ່ໃນຖານພະຫັ້ນ. ແມ່ນ ຖານພະ. ໂດຍ. ບາດນີ້ຫຼັງຈາກນັ້ນແລ້ວ ມັນອັນນ່າ ເບິດບຸນຂອງວ່ານະ ມັນມີຜູ້ຂີ້ໂຫດສາມານກໍມີ. ໂດຍ. ໄລຍະປີນະ ກ່ອນນັ້ນແຫຼະ. ໂດຍ. ອັນນ່າ ຍາທານ ຍາອີສັງມາຢູ່ຫັ້ນ. ໂດຍ. ຍາອີສັງເນາະ ມະຫາລຳພັນ. ອໍ ມາຢູ່ ໂດຍ ຍັງນັ່ງຢູ່ເນາະ. ໂດຍ. ພະລົມນີ້ນັ່ງຢູ່ ແລ້ວກໍເພິ່ນມາສ້າງມາປຸກສາລານີ້ຂຶ້ນ. ໂດຍ. ບາດນີ້ພວກເພິ່ນອັນນ່າ ຢູ່ ເພິ່ນເປັນອາມະພາດ ເພິ່ນກໍໄປຢູ່ອັນນ່າ ສະຫວັນນະເຂດ. ໂດຍ. ສະຫວັນນະເຂດພຸ້ນແລ້ວກໍເຂົາມາເຈາະມາຂຸດມາໄງ່ມາອັນນັ້ນ ເອົາ ອໍ ມາເອົາຊັບສິນວັດຖຸໄປ ໃຕ້ຖານຫັ້ນ ໄປຂາຍຊື້ຢາຝິ່ນກິນ. ໂອ້ ສະໄໝກ່ອນກໍຖືວ່າຢາຝິ່ນເນາະ. ແລ້ວກໍພາກັນເມື່ອແນວນັ້ນແລ້ວກໍລົ້ມ. ໂດຍ. ລົ້ມກໍດັງຮອດອຸບົນພຸ້ນເດ້ ເພິ່ນ ສຽງເພິ່ນ. ໂອ້ ຖືວ່າຄວາມເປັນມາຈັ່ງຊັ້ນເນາະທຸກຄົນ. ໃນສະໄໝນັ້ນວ່າຊັ້ນຊະ. ໂດຍ. ພະນອນເລີຍ. ອໍ ລົມພະນອນເລີຍ ເລີຍເອີ້ນພະນອນເລີຍເນາະ ເນາະຍ່າເນາະ. ອ່ະ ແມ່ນ ກໍຢາກເຊີນນິມົນຍ່າໄປ ພາໄປຫາເລາະຍ່າ. ພໍຊິເວົ້າ. ໂດຍ. ວັນທີ 3 ເດືອນ 5. ໂດຍ. ອັນນ່າ ສະໝຸດ ອັນນັ້ນຫັ້ນນະ ຢູ່ໃນຫໍສະໝຸດຂອງອັນ ສາສະໜາພຸດ ຂອງສາສະໜາພຸດຢູ່ນຳວັດຍາທານປານ. ໂດຍ. ຢູ່ນຳຍາທານປານ ແລະ ຈານດາວເພິ່ນເອົາມ້ຽນໄວ້ແລ້ວ. ອໍ ເພິ່ນຊິໃຫ້ມາເຮັດອັນນ່າ ວິຫານຢູ່ນີ້. ອໍ ຢູ່ວັດເຮົານີ້. ໂດຍ ໂດຍ ໂດຍ. ເພິ່ນຊິມາ ເຈົ້າ ເຈົ້າ ເຈົ້າ. ຖືວ່າຈັ່ງຊັ້ນ ປີນີ້ລະ. ອໍ ຈັ່ງວ່າຂ້ຽວເຮັດ ພໍຂ້ຽວເຮັດອັນນີ້ ກໍ່ຕາລາງກຸດ ກໍ່ນັ້ນ ຍັງຊິເຮັດກຳແພງ. ອໍ ແລ້ວກໍກໍ່ສາລາຂຶ້ນ ເອົາແກ້ວ ໂດຍ ເອົານັ້ນມາໃສ່. ເຈົ້າ. ໃຫ້ມັນຈົບມັນງາມ ເຄື່ອງມາຍຸມາຍະ ທີ່ວ່າຂອງທານຂອງນັ້ນ ແຕ່ເກົ່າເພິ່ນຖິ້ມໄວ້ສາລານີ້. ອໍ ສ້າງນີ້ເບິດ. ອໍ ມາໄວ້ຢູ່ສ້າງນີ້ໝົດ. ແມ່ນ. ຍັງມີບໍ່ຂອງແຕ່ເກົ່າບໍ່ຍ່າ? ອັນມີແຕ່ຖານະ ມີແຕ່ອັນນັ້ນແຫຼະ ໜູກັດເບິດ. ອໍ ຂອງແຕ່ເກົ່າເນາະຍ່າເນາະ. ແຕ່ເກົ່າ. ເອົາ ກະຢາກນິມົນຍ່າພາໄປເບິ່ງເລີຍ. ເອົາ ກະຖືວ່າແນວນັ້ນເລີຍທຸກຄົນເອີຍ ຄວາມເປັນມາຂອງວັດພະນອນນະ ທີ່ເພິ່ນເວົ້າໃຫ້ຟັງວ່າຊະ ທີ່ພໍ່ເພິ່ນເວົ້າໃຫ້ຟັງ. ເອົາ ບາດນີ້ກະຊິພາທຸກຄົນໄປຮັບຊົມນຳກັນນະ ກະຖືເພິ່ນນິມົນເພິ່ນພາໄປເບິ່ງວ່າຊະ. ຢູ່ວັດ ຢູ່ບ້ານຫົວເມືອງນີ້. ໂດຍ. ອໍ ເຈົ້າ ເຈົ້າ. ເປັນ ຄັນວ່າມີວຽກທົ່ວແຂວງເພິ່ນກະ ເພິ່ນມາເນາະ ເພິ່ນມາລັດຕະນະສິນ. ໂດຍ. ໃຫ້ພວກຕົນຍາດໂຍມ. ໂອ້ ຖານນີ້ ໂອ້ ບໍ່ນີ້ບໍ່ຍ່າ? ແມ່ນ ອັນນີ້ແມ່ນອັນນ່າ ບ່ອນເພິ່ນກໍ່ພູມ. ອໍ ໃຕ້ຕົ້ນໂພເລີຍ. ໂອ້ ອ້າວ ໂຕນີ້ກໍຖືວ່າແຕ່ສະໄໝບູຮານພຸ້ນເດ້ທຸກຄົນເດີ ບໍ່ແມ່ນດຽວນີ້ ແຕ່ສະໄໝກໍ່ທາດພະນົມ. ແມ່ນ. ໂອ້ ແລ້ວເພິ່ນຫາກ ຕົ້ນໂພນີ້ມັນຫຸ້ມແລ້ວດຽວນີ້. ໂດຍ ໂດຍ. ໂອ້ ໂອ້ ເພິ່ນກໍ່ນີ້ຄືຊິສູງກວ່ານີ້ເນາະຍ່າເນາະ. ກວ່ານີ້. ບາດນີ້ ອັນນ່າ ພາລົມນີ້ຢູ່ພີ້ ພາລົມ. ອໍ ໂດຍ ໂດຍ. ຕົວນີ້ ເອົາ ຊິກາບໄຫວ້ກ່ອນຍ່າເອີຍ ມາຊິກາບໄຫວ້ກ່ອນ. ບາດນີ້ເພິ່ນລົມນີ້ຮອດຫົວພຸ້ນແຫຼະ. ຄືອັນນ່າ ຮູບເພິ່ນຫັ້ນແຫຼະ ນັ່ງຢູ່. ອໍ ຮູບເພິ່ນ. ແມ່ນ. ໂອ້ ໂດຍ ໂດຍ. ໄດ້ນີ້ໃຫ້ມັນແຈ້ງກວ່ານັ້ນນີ້ຄັກ. ໂອ້ ຖືວ່າເປັນພາບສະໄໝເກົ່ານີ້. ແມ່ນ. ໂອ້ ບາດນີ້ຕົວນີ້ມັນ ໂອ້ ເປັນ ໂອ້ ເພິ່ນຫັ້ນມັນຢາກຄູ່ຢາກເຈື່ອນເບິດແລ້ວ. ໂອ້ ຖືວ່າໃນຮູບນີ້ ຖືວ່າຮູບເພິ່ນນີ້ບໍ່ຍ່າ? ຮູບເພິ່ນນີ້. ໂອ້ ແຕ່ກ່ອນນີ້ລົ້ມແລ້ວບໍ່ນີ້? ຕົວນີ້ຍັງບໍ່ທັນລົ້ມ. ຍັງບໍ່ທັນລົ້ມເນາະ. ໂອ້ ເຂົາວ່າຍັງນັ່ງຢູ່ເດ້ນີ້. ໂອ້ ໂດຍ ໂດຍ. ບາດນີ້ໄລຍະທີ່ວ່າກ່ອນມະຫາລຳພັນມາຢູ່ຫັ້ນຍັງບໍ່ທັນລົ້ມ. ອໍ ແຕ່ຮູບຕົວນີ້ຮູບຕົວລົ້ມເລີຍຕິຍ່າ? ຍັງ. ຍັງບໍ່? ແມ່ນ ຕົວລົ້ມເພິ່ນບໍ່ທັນໄດ້ຖ່າຍເອົາ. ອໍ ໂດຍ ໂດຍ ໂດຍ. ມີແຕ່ວ່າຕົວຍັງນັ່ງຢູ່ຕົວນີ້. ອໍ ໂດຍ ໂດຍ ໂດຍ. ນີ້ເດ້ຍັງເຫັນທ່ານໂຕເພິ່ນນັ່ງນີ້ເດ້. ໂອ້ ໂດຍ ໂດຍ. ບາດນີ້ຕົວລົ້ມແລ້ວນີ້ ລົ້ມລົງແລ້ວມັນບໍ່ເຫັນທ່ານນັ່ງເນາະ. ໂອ້ ທ່ານກໍລົ້ມຫັກນຳກັນເລີຍ. ມັນຫັກນຳກັນເລີຍ. ອໍ ກໍຄືພະນີ້ແຕ່ ພະແຕ່ສະໄໝບູຮານ ທຸກຄົນ ຊິອະທິບາຍໃໝ່ ກໍຄືແຕ່ສະໄໝກໍ່ທາດພະນົມຢູ່ຝັ່ງໄທ ແລະ ອຸປະກອນຊັບສິນຖືວ່າເຫຼືອມາແຕ່ພຸ້ນບໍ່ຍ່າ? ເຫຼືອ. ແລ້ວມາສ້າງພະຢູ່ນີ້ ຢູ່ວັດດອນຕິວ ທຸກຄົນ. ແມ່ນ. ກໍຖືຊັບສົມບັດກໍເພິ່ນກໍໄດ້ຝັງຢູ່ໃນຖານພະນີ້. ກໍຢູ່ນັ້ນເບິດແຫຼະ ແຕ່ວ່າກໍຢາກໄປແລ້ວ ຂອງວ່າຄົນນັ້ນກໍຕາຍໄປແລ້ວ. ໂດຍ. ເອົາເງິນໄປຊື້ຢາຝິ່ນ. ອໍ ຄວາຍຕົວໜຶ່ງກໍຮອດບໍ່ເຫຼືອ. ກໍເລີຍພວກໂຈນນະມາຂຸດເອົາຊັບສົມບັດຢູ່ໃນຖານພະ ທຸກຄົນ ພະກໍເລີຍລົ້ມນະ. ລົ້ມ. ກໍຖືວ່າລົ້ມແລ້ວກໍປະປ່ອຍເລີຍສະໄໝນັ້ນເນາະ ບໍ່ມີໃຜເບິ່ງວ່າຊະ. ແມ່ນ. ຫຼັງຈາກນັ້ນຕົກມາສະໄໝໃໝ່ຈະໄດ້ຂຸດຄົ້ນພົບວ່າຊະ. ແມ່ນ. ກໍເລີຍເປັນທີ່ມາຂອງທາດພະ ອັນນະ ວັດພະລົ້ມວ່າຊະ. ເປັນວັດພະລົ້ມ. ຂໍອະນຸຍາດເບິ່ງໃກ້ໆເດີຍ່າເດີ. ເອົາເລີຍ. ໄດ້ເນາະ? ໄດ້. ໂດຍ ໂດຍ. ໂອ້ ອົງໃຫຍ່ເດີທຸກຄົນເດີ ຖືວ່າພະບູຮານເດ້. ປູນນີ້ກໍຖືວ່າຕາມການເວລາເນາະ. ແມ່ນ. ລົ້ມລົງມາແລ້ວມີປວກເນາະ ຂຶ້ນເພັດໂພນ. ມັນບໍ່ແມ່ນປູນອັນນັ້ນເດ້ ໝາຍວ່າບູຮານເພິ່ນເອົາແນວມາໂອບເນາະ. ໂອ້ ແມ່ນ. ມັນບໍ່ແມ່ນປູນຄືເຮົານີ້. ຄັນປູນຄືເຮົານີ້ກໍຊິແຂງເນາະ ຊິແຂງ. ໂດຍ ໂດຍ. ກໍຄືສ່ວນຫຼາຍຍັງເປັນກ້ອນຫີນໃຫຍ່. ແມ່ນ ກ້ອນຫີນໃຫຍ່. ອໍ ເວລາເຮືອນທາດພະນົມຫັ້ນ. ໂອ້ຍ ອົງໃຫຍ່ເດ້ທຸກຄົນ. ກ້ອນຫີນທີ່ສັ່ງຫັ້ນນະ ຊິມາແຕ່ພຸ້ນຫັ້ນແຫຼະ. ໂດຍ ໂດຍ ໂດຍ. ກໍຈະໃຫ້ທຸກຄົນໄດ້ເບິ່ງນະທຸກຄົນ ຖືວ່າເປັນພະທາດແຕ່ສະໄໝບູຮານ ແຕ່ສະໄໝກ່ອນ. ພະອົງນ້ອຍນີ້ກໍແມ່ນບໍ່? ອົງນ້ອຍນີ້ ປູ່ ເອົາມາ. ໂອ້ ເອົາມາ. ນີ້ກໍພະບູຮານໄດ໋ເບິ່ງນີ້. ພະບູຮານອັນນີ້. ໂອ້ ແຕ່ວ່າອົງອັນນີ້ຫາກໍເອົາມານີ້ແຫຼະ. ໂອ້ ເອົາມາແຕ່ທາງອື່ນບໍ່ຍ່າ ຫຼືວ່າຢູ່ໃນວັດນີ້ເລີຍ? ແຕ່ສະຫວັນນະເຂດ. ໂອ້ ໂດຍ ໂດຍ ໂດຍ. ມີແຕ່ວ່າພະທອງນີ້. ອໍ ກັບນີ້ ພະທອງ ພະທອງ. ໂດຍ. ອໍ ອົງນັ້ນພະທອງ ພະທອງ ອົງນີ້ ເປັນປູນບໍ່? ອົງນີ້ ອໍ ເປັນທອງໝົດ. ທອງ ທອງເດ້ຕົວນີ້. ອໍ ໂດຍ ໂດຍ. ມີທອງ. ອໍ ແຕ່ວ່າເກົ່າແກ່ລະ ທອງ ທອງ. ອໍ ແຕ່ໄມ້ກ່ອນເນາະ. ອົງນັ້ນ ໄມ້ນີ້ກໍແກະສະຫຼັກດ້ວຍໄມ້ເດ້ທຸກຄົນ. ແມ່ນ. ອໍ ຕົວນີ້ ແຕ່ລະອົງນີ້ມີຊື່ບໍ່ຍ່າ? ບໍ່ ບໍ່ມີເນາະ. ອັນນ່າ ພໍ່ມາຢູ່ແລ້ວນະ ພໍ່ເອົາຢູ່ອັນນ່າ ບ່ອນເຈົ້າອະທິການວັດ. ອໍ ຢູ່ພຸ້ນນັ້ນແຫຼະ ພໍ່ກໍເອົາມາໃສ່. ໂດຍ. ອັນພະທອງ. ອໍ ກໍຖືເອົາມາຫຼາຍບ່ອນ. ແມ່ນ. ມາຢູ່ບ່ອນດຽວ. ແມ່ນ. ໂດຍ. ແຕ່ວ່າກໍຢູ່ກັບວັດນີ້ແຫຼະ. ໂອ້ຍ ໄປເຊື່ອງໄວ້ກຸດ. ໂອ້ ໄປເຊື່ອງໄວ້ບ່ອນກົດພຸ້ນ ແຕ່ຂອງໃນບ້ານນີ້. ແມ່ນ. ໂດຍ ໂດຍ. ເອົາ ກະຊິພາ ໂອ້ ຫຼາຍອົງເນາະຍ່າເນາະ ຢູ່ພຸ້ນກະເນາະ. ແມ່ນ. ສ້າງໃໝ່ບໍ່ ຫຼືພະແຕ່ເກົ່ານະຍ່າໂຕນະ? ແຕ່ເກົ່າ. ໂອ້ ມີແຕ່ວ່າພະໃຫຍ່ນີ້ອັນ ໂອ້ ສ້າງໃໝ່ ມາແຕ່ສະຫວັນຫັ້ນ. ໂອ້ ໂດຍ ໂດຍ. ສົມໂພດ. ໂດຍ ໂດຍ. ກໍຖືວ່າເພິ່ນຊິຕັ້ງຢູ່ໃນຖານພະໃຫຍ່ຕົວລົມມາທຸກຄົນ. ນີ້ ເອົາມາເບິ່ງເທື່ອພີ້ຍ່າ. ອັນນັ້ນພໍ່ກໍຢາກເຮັດນະ ຢາກເຮັດອັນກໍ່ອອກກໍ່ ອໍ ຂຶ້ນສາລາ. ອໍ ຢາກກໍ່ສາລາຂຶ້ນ. ແມ່ນ. ເກັບ ແລ້ວກໍອັນນີ້ກໍຫ່າງໂພດອັນນີ້. ອໍ ເອົາລູກຕິ່ງໃສ່ໃໝ່. ໂອ້ ໂດຍ ໂດຍ ໂດຍ. ກະຜູ້ໃດມີຈິດໃສໃຈສັດທາທຸກຄົນ ກະມາຫາເພິ່ນວ່າຊະ ສົມທົບທຶນສ້າງທີ່ວັດບ້ານດອນຕິວ ວັດພະລົມທຸກຄົນເອີຍ. ນີ້ຖືວ່າອົງໃຫຍ່ແທ້ໃດ໋ ອົງນີ້ເຫັນບໍ່? ຖືວ່າເຈົ້າໄດ້ໃຫ້ທຸກຄົນເບິ່ງສອງດ້ານທຸກຄົນ. ຖືວ່າຖານນີ້ເປັນລົມ ແລ້ວກໍມີປວກ ແລ້ວຖືວ່າລົມຫຼາຍປີນະທຸກຄົນ. ແລ້ວກໍຖືວ່າປວກຂຶ້ນມາ ດິນຂຶ້ນວ່າຊະ ກໍເລີຍຍັງໃຫ້ທຸກຄົນໄດ້ເບິ່ງຮ່ອງຮອຍຄວາມເປັນບູຮານວ່າຊະ. ສຽງເບິ່ງທະເລ. ເອົາ ທຸກຄົນ ກະຊິໄດ້ປະກອບສ່ວນນຳບັດເພິ່ນ 200,000 ກີບເນາະ ຖືວ່າໂມທະນາແບບສ້າງສານຳກັນວ່າຊະ. ເອົານ້ຳຢາດ ເອົານ້ຳ ອໍ ໂດຍ ໂດຍ ໂດຍ. ເອົາມາ ຮັບກ່ອນເດີ. ໂດຍ. ສາທຸ ສັບພະໂລຄາວິນິມຸດໂຕ ສັບພະສັນຕາປະວັດສິໂຕ ພະເວລະມະນິກັນໂຕ ນິມຸດໂຕ ຈະຕຸງວັດທະວະ ສັບພິຕິໂຍ ວິວັດຊັນໂຕ ສັບພະໂລໂຄ ວິນັດສັນໂຕ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັນຈານິໂນ. ພ້ອມດຽວກັບພະລົມ. ອໍ ຖືວ່າພະທາດເດ້ທຸກຄົນນະ ຖືວ່າພູມນະ ເອີ້ນແບບໜຶ່ງວ່າ. ອໍ ກໍຖືວ່າມັນເຈື່ອນເນາະ ເນາະຍ່າເນາະ. ມັນຫຼາຍປີ. ໂອ້ ກໍຖືວ່າແຕ່ສະໄໝເກືອບວ່າສ້າງສະທາດພະນົມບໍ່ໄດ້ທຸກຄົນ ທີ່ເພິ່ນສ້າງຢູ່ນີ້. ແຕ່ອຸປະກອນເຄື່ອງໃຊ້ເຫຼືອນະ ເຫຼືອເພິ່ນກໍມາສ້າງຢູ່ນີ້ວ່າຊະ ເຫຼືອມາຈາກທີ່ສ້າງທາດພະນົມ ຖືວ່າເປັນທາດນີ້ກໍສູງໄດ໋. ໂອ້ ເບິ່ງທາງນີ້ເປັນຮູບຮ່າງແບບຊົງທາດພະນົມເລີຍ. ນີ້ໆ ທຸກຄົນ ທາງນີ້ຍັງເຫັນຊັດເຈນເນາະຍ່າເນາະ. ໂອ້ ເບິ່ງແຕ່ພຸ້ນແບບເຈື່ອນເນາະ. ໂອ້ ບໍ່ເບິ່ງທາງພີ້ເດ້ ໂອ້ ເປັນຊົງແບບທາດພະນົມເລີຍ. ເພາະວ່າມັນງາ ຮາກພໍຫັ້ນມັນຫຸ້ມແລ້ວ. ໂດຍ. ແຂງແລ້ວ. ໂອ້ ຍັງເປັນຊົງຢູ່. ໂອ້ ອັນນີ້ກໍຊົງດຽວກັບທາດພະນົມເລີຍເນາະ. ແມ່ນ. ໂອ້ ຍັງມີຮ່ອງຮອຍແຕ່ປະຫວັດສາດທຸກຄົນເອີຍ. ເອົາ ແຕ່ສະໄໝກ່ອນໆ ແຕ່ສະໄໝບູຮານພຸ້ນເດ້ ພະທາດນະ. ໂອ້ ໂອ້ ໂດຍ ໂດຍ. ເປັນວັນທາງ ກໍຖືວ່າຍັງເປັນຮ່ອງຮອຍແບບໃຫ້ເຫັນແຕ່ສະໄໝເກົ່າທຸກຄົນ. ແມ່ນ. ເພິ່ນກໍປະໃຫ້ເປັນທຳມະຊາດເລີຍວ່າຊະ. ເປັນທຳມະຊາດ. ໂດຍ ກໍຖືວ່າຄັນເຮົາສ້າງໃໝ່ນີ້ຊິເປັນໃໝ່ວ່າຊະ. ແມ່ນ. ອັນນີ້ປະມັນ ໂອ້ ຫາເບິ່ງໄດ້ຍາກທຸກຄົນ. ສ້າງໃໝ່ກໍບໍ່ ມັນຊິບໍ່ສັກສິດ. ບໍ່ສັກສິດ ໂດຍ. ໂອ້ ເອົາປະໄວ້ແນວນີ້ແລ້ວ ມັນສັກສິດກ່ອນ. ໂດຍ ຖືວ່າແຕ່ກ່ອນນີ້ສູງກວ່ານີ້ໄດ໋. ແມ່ນ. ຕາມສັງເກດມີຍອດ ຄືປະມານພຸ້ນປາຍໄມ້ພຸ້ນລະທຸກຄົນ. ແມ່ນ. ແລະເຈື່ອນຕາມການເວລານະ. ແມ່ນ. ໂອ້ ຖ້າລົມແລ້ວມັນກໍຢາກເຈື່ອນແດ່. ໂອ້ ພະລົມມັນກໍເລີຍເຈື່ອນນຳກັນເລີຍ. ເຈື່ອນນຳກັນ. ໂອ້ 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 ແຕ່ສະໄໝກ່ອນກໍມີໂຈນເດ້ທຸກຄົນ ໂຈນສະໄໝກ່ອນລະໂຈນພວກພິນວ່າຊະ ຕິດພິນ ແລ້ວເຂົາກໍຊິໄປຫາສົມບັດຕາມວັດຕ່າງໆນະທຸກຄົນ. ໝ່ອງໃດທີ່ບ່ອນເຂົາສົງໄສ ເຂົາກໍຊິຂຸດຄົ້ນໄປເລີຍນະ. ນີ້ຄືພະລົມ ເຂົາກວາດເອົາຖານມັນ. ອັນນີ້ກໍເຈື່ອນ ກໍບໍ່ຮູ້ເຈື່ອນຕາມການເວລາ ຫຼືວ່າເປັນສີມືຂອງມະນຸດທຳລາຍທຸກຄົນ. ຕົວນີ້ກໍ ຍາດໂຍມກັນຍັງ. ໂດຍ. ກ່ອນພໍ່ບໍ່ເຫັນ. ອໍ ພໍມາເບິ່ງ ເອົ້າ ແມ່ນຫຍັງດຽວນີ້. ອໍ ຈັບມາເບິ່ງໃບແສນກີບ. ອໍ ພໍລະ ໂອ້ ເບິ່ງເລກ ແມ່ນເລກປ່າບໍ່ວະ. ໂດຍ. ໄປຊື້ແບບນີ້ແລ້ວວະ. ອໍ ໃຫ້ແມ່ອອກໄປຊື້. ຖືກບໍ່ບັດນີ້? ຖືກ. ບັດນີ້ເອົາໄປມີແຕ່ 10,000. ໂດຍ. ໄປຊື້ 7 01 ຫັ້ນ. ໂດຍ. ໄປຊື້ແລ້ວ ພໍວ່າຄິດວ່າຊິຊື້ເບິດແສນຫັ້ນ ພໍລະເອົາເງິນໃບແສນຫັ້ນໄປໄວ້ໃນບາດ ແລ້ວກໍອັດໄວ້. ໂດຍ ໂດຍ. ເພາະວ່າໄປຊື້ເບິດນີ້ນະວ່າ. ໂດຍ. ໄປນຳເບິ່ງເງິນຫັ້ນບໍ່ເຫັນ. ອໍ ຢູ່ໃນບາດຫັ້ນ ເສຍເລີຍອີກ. ເສຍ. ອໍ ຂະໜາດອັດໄວ້. ອໍ ອັນນີ້ໄດ້ຊື້ແຕ່ 10 ພັນ ຖືກ 10 ພັນ. ອໍ ເພິ່ນໃຫ້ໂຕນັ້ນເນາະ. ໄດ້ແຕ່ 5 ລ້ານ. ອໍ ຊື້ປູນຊື້ອັນນັ້ນມາ. ໂດຍ. ຊື້ໄດ້ມາ ຊື້ ອໍ ໃຫ້ອອກຕົນຍາດໂຍມເຮັດນຳສ້າງຢູ່ອັນນັ້ນ ໃຊ້ນຳກັນຢູ່ສອງໝູ່ບ້ານ. ອໍ ຄື ເອົາ ຍາມແລງ ກະຊິພາເພິ່ນໄປເບິ່ງອຸທິ ອັດຖິ ຫຼືວ່າກະດູກຂອງເຈົ້າອາວາດແຕ່ສະໄໝກ່ອນໆ ທຸກຄົນ. ຄືຖືວ່າພໍ່ເພິ່ນຊິພາເຮົາໄປເບິ່ງວ່າຊະທຸກຄົນ. ໄປຮັບຊົມນຳກັນທຸກຄົນ. ຖືວ່າຢູ່ພຸ້ນບໍ່ຍ່າ? ອໍ ອໍ ໂຕນີ້ໂລດ. ໂອ້ ໂອ້ ແຕ່ສະໄໝເກົ່າໆນີ້ເນາະ. ໂອ້ ຢາກວ່າແຕ່ບູຮານໂພດເດ້ທຸກຄົນເອີຍ. ຖືວ່າສັງເກດເບິ່ງທາດແຕ່ສະໄໝກ່ອນກັບສະໄໝປັດຈຸບັນນະ ມັນກະຊິຕ່າງກັນ. ໂອ້ ບ່ອນນີ້ເລີຍ. ບ່ອນຈູດອະນິທາເພິ່ນຫັ້ນຢູ່ນີ້. ໂອ້ ຖືວ່າທາດນະຢູ່ນີ້ເນາະຍ່າເນາະ. ຈູດຮ່າງ ຈູດກະດູກ ຈູດອັນນັ້ນເພິ່ນນີ້ຢູ່ນີ້. ອໍ ໂອ້ ບ່ອນຈູດນະຢູ່ນີ້. ແມ່ນ ຢູ່ບ່ອນອ້ອມໄຮ່ນີ້. ໂອ້ ໂອ້ ແຕ່ສະໄໝກ່ອນ ຮ່າງກາຍເພິ່ນຫັ້ນນະ. ໂດຍ ໂດຍ. ຢູ່ນີ້. ໂອ້ ຖືກະຫຼາຍປີໄດ໋. ເພິ່ນອອກອັນນັ້ນເບິດແລ້ວ. ອໍ ຢູ່ນີ້ລະ ບ່ອນອັດຖິຂອງເຈົ້າອາວາດ. ອໍ ບ່ອນນີ້ ບ່ອນນີ້ ເອົາ ແລ້ວທາດກະດູກຫັ້ນຢູ່ພີ້. ອໍ ທາດຢູ່ພຸ້ນອີກ. ເອົາ ບ່ອນນີ້ຍັງຍ່າ ບ່ອນນີ້ ບ່ອນນີ້ກົກອັນຫັ້ນ. ນີ້ບໍ່? ໂດຍ. ອັນນີ້ມັນບໍ່ມີຫຍັງ ເພິ່ນເອົາເຄື່ອງທີ່ວ່ານັ້ນ ເປັນບາດເປັນນັ້ນ. ອໍ ມາປະ ຮູບຂອງພະມາ ຮູບອັນນ່າທີ່ວ່າແຕກ. ອໍ ຂາດ ອໍ ໃສ່ລົດມາແລ້ວເພິ່ນກໍ ມາຖິ້ມຢູ່ນີ້. ແມ່ນ. ອໍ ມາແຕ່ສະຫວັນນະເຂດນະ. ອໍ ສະໄໝນີ້ອັນນັ້ນ ສະໄໝນີ້. ອໍ ຄິດວ່າອັນນັ້ນ ໂດຍ ໂດຍ. ອັນນີ້ລະເພິ່ນຊິພາໄປເບິ່ງພະທາດຂອງເຈົ້າອາວາດ ແຕ່ລຸ້ນກ່ອນວ່າຊະ. ໂອ້ ເພິ່ນສ້າງໃໝ່ນີ້ກໍຊິປະມານຈັກປີຍ່າ ເພິ່ນມໍລະນະພາບນີ້? 10 ປາຍປີ. ໂອ້ 10 ກວ່າປີ. ແຕ່ອັນນ່າທາດນີ້. ໂອ້ ທາດກະດູກນີ້. ໂອ້ ເຮັດໃໝ່ວ່າຊະ. ຍາປູລຸນ ຍາປູລຸນ. ໂດຍ ຖືວ່າເພິ່ນນີ້ກໍມໍລະນະພາບນີ້ກໍ ພ້ອມກັນກັບອັນນ່າຍາປູຢູ່ວັດດົງມົດ. ອໍ ໂດຍ ໂດຍ. ອັນນີ້ ໂດຍ ໂດຍ. ອໍ ມີຮູບເພິ່ນ ບໍ່ມີໃຜມາປັດມາກວາດ ມັນຫາກກ້ຽງແນວນີ້ເອງ. ໂອ້ ພໍ່ກໍບໍ່ໄດ້ມາຈັກເທື່ອ. ໂອ້ ຍາປູບຸນ ມັນຫາກກ້ຽງໄປແນວນີ້ແຫຼະ. 15 ປີ 1988. ຮູບເພິ່ນ ໂອ້ ມໍລະນະພາບປີ 2010. ອໍ ລວມອາຍຸ 122 ປີ. ໂອ້ ເອົາ ສາທຸ ຫຼານເຂົ້າມາກາບໄຫວ້ ຍາປູ ເອົາມາໃສ່ນີ້. ອໍ ຖືວ່າອາຍຸ 122 ປີ ທຸກຄົນເອີຍ. ໂດຍ ໂດຍ. ເອົາ ບາດນີ້ຊິໄປເລາະທາງໃດອີກຍາມນີ້? ນີ້ຫວາ? ໂດຍ. ມີແຕ່ວ່າ ຄັນວ່າບໍ່ຕຶບນີ້ ໄປດົງພາມແຮງຄັກ. ດົງພາມບໍ່? ດົງພາມເພິ່ນສ້າງວັດໃໝ່ຫັ້ນ. ອໍ ໂຕນັ້ນຄັກເດ້. ອໍ ແຕ່ວ່າກໍບໍ່ແມ່ນວ່າທີ່ວ່າພາມອັນແຕ່ເກົ່າແຕ່ແກ່ ພາມທ້ອງແຕກຫັ້ນ ມັນບໍ່ແມ່ນ. ບໍ່ແມ່ນ. ພາມຢູ່ວັດຂອງອັນນ່າແກ້ງພາມ. ອໍ ກິນຫຼາຍແລ້ວກໍ ອໍ ມັນເຈັບທ້ອງເຈັບອີຫຍັງ ມັນ ອໍ ຫັນໃຈອືດແລ້ວກໍຕາຍ. ອໍ ຕາຍແລ້ວ ອອກຕົນຍາດໂຍມກໍຫາມໄປ ແຫ່ໄປທາງ ອໍ ໜອງພາມພຸ້ນແຫຼະ. ອໍ ໜອງ ມີໜອງຕົວໜຶ່ງ ເປັນໜອງ ຢາກເຂົ້າແຮງ. ອໍ ເອົາອັນນ່າກະໂຕກເຂົ້າ ເປັນຫີນເດ້. ອໍ ມັນກໍບູຮານຄືກັນເດ້. ໂດຍ ໂດຍ. ເປັນຫີນກະໂຕກເຂົ້າຫັ້ນ. ພວກຕົນຍາດໂຍມກໍພາກັນກິນເຂົ້າ ແລ້ວນະ ຮູບຜູ້ຕາຍຫັ້ນກໍປະໄວ້ທາງນີ້. ເຈົ້າ. ກິນເຂົ້າອີ່ມແລ້ວກໍຫາມໄປໜອງພຸ້ນ ໜອງພາມພຸ້ນ ໄປຝັງຢູ່ໜອງພາມພຸ້ນ. ອໍ ໜອງບັກໃຫຍ່. ຖືວ່າຄັກເນາະ ນັ້ນກະ ເອົ້າ ກະ ຕົ້ນໄມ້ຍາງນີ້ມັນສີ່ຄົນອຸ້ມມັນບໍ່ເຖິງ ມັນຈອດ. ໂອ້ ໃຫຍ່ເນາະ. ໂດຍ ໂດຍ. ຫວາຍນີ້ກ່ຽວຂຶ້ນພຸ້ນນະ. ອໍ ເຄືອຫວາຍ. ຄ່ະ. ຊ່ຳນີ້ ຊ່ຳນີ້ຄື. ໂອ້ ໂດຍ ໂດຍ ໂດຍ. ໃຜຕັດກໍບໍ່ໄດ້. ໂອ້ ຖືວ່າສັກສິດເນາະ ສະຖານທີ່ນະ. ບັດນີ້ພໍຢາກແນວນັ້ນ ທັງໝາກໄຟພ້ອມເນາະ. ໂອ້ ໝາກໄຟກໍມີ. ແມ່ນ ອັນໜໍ່ຫວາຍກໍບັກໃຫຍ່ຢູ່ຫັ້ນ ພໍ່ກໍຂໍເດີວ່າ. ໂດຍ. ຕັດແລ້ວກຳລັງຊ້ອມ ເຮັດຫຍັງຫັ້ນ? ໂອ້ ດຽວເບິ່ງບໍ່ເຫັນ ບໍ່ເຫັນ ພໍ່ກໍປະ. ເປັນຈັ່ງຊັ້ນເນາະ. ເອົາ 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 ເຈົ້າ. ອັນນີ້ມັນ ໂດຍ ຖືວ່າ ຕ້ອງໄດ້ອັນນັ້ນ ສົມມຸດວ່າ ໂດຍ ອອກຕົນຍາດໂຍມມາ ໂດຍ ແຜ່ມານັ້ນຄື ໂດຍ ຈານຫັ້ນເນາະ. ໂດຍ. ເອົາໃຫ້ ເຮົາກໍໄດ້ຊື້ຊີມັງມາໃຊ້ນີ້. ອໍ ໂດຍ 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 ສາທຸໂມທະນານຳຫຍັງ. ເອົາ ຊື້ເຫຼັກຊື້ລາມາເນາະ. ໂດຍ ໂດຍ ອີງຕາມວ່າຫຍັງ ເກັບນ້ອຍເກັບໃຫຍ່ໄປ. ໂດຍ ໂດຍ. ມັນໃຫ້ໄດ້ດອກ. ແມ່ນ ແມ່ນ. ເອົາ ກໍຖືວ່າຜູ້ໃດມີຈິດໃຈສັດທາກໍມາປະກອບສ່ວນນຳເພິ່ນໄດ້ເດີທຸກຄົນເດີ. ເອົາ ຖືວ່າຂ້ານ້ອຍກໍຊິໄດ້ກັບຍາມບັດນີ້. ເອົາ ໂດຍ. ໃຫ້ລ່ຳໃຫ້ລວຍ ໃຫ້ຖືກເລກຖືກເບີເດີ. ສາທຸ. ໃຫ້ລ່ຳລວຍຄືອັນນ່າ ສຽງ ບໍ່ສຽງ. ໂດຍ ໂດຍ ສາທຸ. ເອົາ ເອົາ ທຸກຄົນ ເຮົາກໍຊິໄດ້ກາບລາພີ່ລານ້ອງນະ. ຖືວ່າພົບກັນຄລິບໜ້າທຸກຄົນ. ຄລິບນີ້ຂໍຄຳວ່າສະບາຍດີ. ເອົາ ບາຍບາຍທຸກຄົນ. ທຸກຄົນ ກໍຖືວ່າມາຮອດວັດບ້ານພະນອນແລ້ວນະທຸກຄົນ. ກໍຖືວ່າຂຶ້ນກັບບ້ານດອນຕິວເນາະ ອັນນີ້ເນາະ ຖືວ່າຂຶ້ນກັບເມືອງພະລານໄຊທຸກຄົນ. ກໍຖືວ່າເດີນທາງມາຖືວ່າໄກເຕີບນະ. ກໍຢາກວ່າດົນແລ້ວແຫຼະທຸກຄົນ ຖືວ່າຫຼາຍປີຄືນຫຼັງແລ້ວ 10 ກວ່າປີແລ້ວວ່າຊະ. ມາກໍຖືວ່າການພັດທະນາກໍຖືວ່າບໍ່ຄືເກົ່າທຸກຄົນ ເລີ່ມຈະເລີນມາແລ້ວ. ເຮືອນຊານບ້ານຊ່ອງກໍຢາກວ່າໃຫຍ່ກໍຫຼາຍແຖວນີ້ເນາະ. ກໍຖືວ່າມີເຈົ້າອາວາດເພິ່ນນີ້ຜູ້ໜຶ່ງເນາະ. ມີຈົວບໍ່ໃນບ້ານນີ້? ບໍ່ ບໍ່ມີ. ອໍ ບໍ່ມີເນາະ ມີແຕ່ເພິ່ນຢູ່. ມີແຕ່ເພິ່ນຢູ່ຜູ້ດຽວ. ໂດຍ ໂດຍ ກໍຊິຂໍອະນຸຍາດນິມົນໃຫ້ເພິ່ນພາໄປນະທຸກຄົນ. ວັດນີ້ກໍກວ້າງເດ້ທຸກຄົນເດ້. ອັນເຮັດຮົ້ວນີ້ເນາະ ຢູ່ພຸ້ນ ເຮັດຮົ້ວເນາະ. ໃສ? ວ່າຢູ່ໃນເຮັດຮົ້ວວັດບໍ່? ບໍ່ ພວກອັນນັ້ນຊິເອົາໄຜ່ອອກຖຽງນາ ເຮັດເສົາໄຜ່ ຫຼັກໄຜ່. ອໍ ອໍ ຕໍ່ໄຜ່ແຕ່ເຮືອນອອກໄປນາເຂົາ. ໂອ້ ໃສ່ຫຼັກໄມ້ ໄມ້ເອົາແລ້ວເນາະ. ຫຼັກໄມ້. ໂອເຄ.